ບ່າວຈັນເອີຍ ເຮົານີ້ເອງ ລະສາວພັນຢູ່ບ້ານໂພນໝາກມີເມືອແລ້ວ ຜົວເຮົາປະແລ້ວ ບ່າວຈັນເອີຍ. ຢູ່ບ້ານກະຫານ ເມືອຢູ່ເຮືອນພໍ່ແມ່ ເຮືອນພໍ່ແມ່ກະບໍ່ມີເຮືອນຢູ່ ເຮົາກໍຢູ່ເຮືອນຕ່າງກັນ ເຮືອນຕອນນ້ອຍໆ. ໂດຍ ເອົາມາໝົດສອງຄົນນະ ເຮົາລ້ຽງເອງ ຢູ່ເຮືອນນ້ອຍໆ ເຮັດຫຼັງນ້ອຍໆ. ລາວກິນຢາບ້າ ລາວກິນຢາມານະ ລາວຕີເຮົາ ລາວກໍເລີຍໃຫ້ເຮົາເມືອຢູ່ເຮືອນແມ່ເຮົານີ້. ເຮົາໄຫ້ຕະຫຼອດເລີຍ ເຮົາຄິດຕອນເຈົ້າເຮັດໃຫ້ຂ້ອຍເຮືອນນັ້ນ ເຮົາກໍເລີຍຢາກໄຫ້. ອ້າວ ອີກແລ້ວເນາະ ພີ່ນ້ອງເອີຍເນາະ. ໂທ້ ຍັງຈື່ຍັງຈຳນ້ອງຜູ້ນີ້ໄດ້ຢູ່ບໍ່ ພີ່ນ້ອງເອີຍເນາະ? ນ້ອງພັນ ນ້ອງພັນ ນ້ອງສອນ ພີ່ນ້ອງເອີຍ ທີ່ວ່າຫຼາຍພ້າຫຼາຍປີໄດ້ແຫຼະເນາະ ທີ່ທາງບ່າວຈັນໄດ້ໄປສ້າງບ້ານເຮືອນຊານໃຫ້ເນາະ. ສາວພັນກັບບ່າວສອນເນາະ ຢູ່ບ້ານໂພນໝາກມີ້ເນາະ ບ້ານໂພນໝາກມີ້ ເມືອງນອງ ພີ່ນ້ອງເອີຍ ແຂວງສະຫວັນນະເຂດ. ລ່າສຸດນີ້ເຫັນ FC ເພິ່ນທັກຫາຢູ່ເນາະ ວ່າຢາກໃຫ້ທາງບ່າວຈັນນີ້ໄປຢ້ຽມໄປຢາມນ້ອງພັນນີ້ເດີວ່າຊັ້ນ ບ້ານໂພນໝາກມີ້ກັບບ່າວສອນ ທີ່ວ່າປຸກເຮືອນສ້າງຊານໃຫ້ຕອນນັ້ນນະ ເປັນຈັ່ງໃດແລ້ວການເປັນຢູ່ວ່າຊັ້ນ ພີ່ນ້ອງເນາະ. ລ່າສຸດນີ້ນ້ອງເພິ່ນສົ່ງມາຫາທາງເພຈເນາະ. ນີ້ແຫຼະ ຕາມທີ່ນ້ອງເພິ່ນບອກໄປເມື່ອກີ້ນີ້ ພີ່ນ້ອງ ວ່າຜົວຕົບຜົວຕີເນາະ ເສບຂອງມຶນເມົາ ແລະຕອນນີ້ກໍແຍກທາງກັນແລ້ວ ແລະນ້ອງເພິ່ນກັບລູກໆທັງສອງເນາະ ໄດ້ພາກັນມາຢູ່ອາໄສກັບພໍ່ແມ່ເນາະ ຢູ່ບ້ານກາຫານ ເມືອງເຊໂປນ ພີ່ນ້ອງເອີຍເນາະ ທີ່ວ່າບ້ານຂອງນ້ອງອີ່ຫຍັງເກາະ ພີ່ນ້ອງເອີຍ ຢູ່ບ້ານສະແລວນັ້ນເນາະ. ອັນນັ້ນກໍເປັນນ້ອງສາວລາວວ່າຊັ້ນ ພີ່ນ້ອງເອີຍເນາະ. ນ້ອງພັນນີ້ເປັນເອື້ອຍເນາະ ທີ່ວ່າຢູ່ໃກ້ເຮືອນນ້ອງແຊຫັ້ນນະ ພີ່ນ້ອງເອີຍ. ນ້ອງນີ້ກໍເນາະ ທີ່ວ່າວິນດີ້ເພິ່ນສ້າງບ້ານເຮືອນຊານໃຫ້ລາວນະ ພີ່ນ້ອງເອີຍເນາະ. ກະອັນນີ້ກະບ້ານດຽວກັນ ສັ່ງມາວ່າແບບນັ້ນແຫຼະເນາະ ບາດນີ້ ພີ່ນ້ອງເອີຍເນາະ. ສົ່ງມາຂໍຄວາມຊ່ວຍເຫຼືອຊ່ອຍແດ່ວ່າຊັ້ນ ເຂົ້ານ້ຳຊິກິນບໍ່ມີແລ້ວ ໄດ້ຢ່າປະຮ້າງກັບຜົວວ່າຊັ້ນ ພີ່ນ້ອງເອີຍເນາະ. ອ້າຍເນາະ ນີ້ແຫຼະພີ່ນ້ອງເອີຍ ຜົນສຸດທ້າຍແລ້ວກະຜູ້ທີ່ໜ້າສົງສານທີ່ສຸດເນາະ ກໍຄືລູກທັງສອງ ລູກຍິງລູກຊາຍລາວຫັ້ນແຫຼະ ລູກຜູ້ຍິງເບິດສອງເນາະ ພີ່ນ້ອງເນາະ. ລູກສອງຄົນ ອຸບຫອບອຸ້ມລູກມາເລີຍເນາະ ມາຢູ່ນຳຄອບຄົວ ຢ້ານຜົວຕົບຜົວຕີ ຢ້ານເຈັບວ່າຊັ້ນຊະ ທົນບໍ່ໄດ້. ໂອ້ຍເນາະ ນີ້ເປັນແຕ່ແນວນີ້ເດ້ ຢູ່ທາງນັ້ນ ພີ່ນ້ອງເອີຍເນາະ. ນີ້ແຫຼະເພິ່ນວ່າ ອັນທາງນັ້ນນັ້ນ ຜູ້ຊາຍຊິໄດ້ປຽບໜ້ອຍໜຶ່ງ ເຮືອນຊານບ້ານຊ່ອງນີ້ຍົກໃຫ້ລາວເບິດເລີຍວ່າຊັ້ນ ພີ່ນ້ອງເອີຍເນາະ. ກ່ອນອື່ນພີ່ນ້ອງເນາະ ກ່ອນຊິເຂົ້າເບິ່ງເຂົ້າຊົມ ຮັບຊົມເລື່ອງລາວຂອງສາວພັນກັບບ່າວສອນເນາະ ບ້ານໂພນໝາກມີ້ ເມືອງນອງ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ທາງບ່າວຈັນເດີພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍເນາະ ຫຼັງຈາກລົງໄປຫາຕູ້ແມ່ເນາະ ມອບເງິນຊ່ວຍສົມທົບສ້າງກອງບຸນນຳພໍ່ເນາະ ໄປພີ່ນ້ອງເອີຍ. ທາງບ່າວຈັນກະຊ່ອຍໄປ 10 ລ້ານກີບເນາະ ນອກນັ້ນກະຊິເປັນທາງນ້ອງໆເພິ່ນ ເພາະວ່ານ້ອງໆເພິ່ນຢູ່ນຳພໍ່ນຳແມ່ ແລ້ວກະເງິນຕອນຊ່ວງກິນທານເນາະ ຫຼືວ່າເງິນປະກັນພົງປະກັນໄພ ທາງຕູ້ພໍ່ເພິ່ນກະເຂົ້າຖືກຕ້ອງຕາມບ້ານເມືອງເນາະ. ອັນນີ້ເພິ່ນກະໄດ້ລວບລວມກັນກະໄດ້ 70 ກວ່າລ້ານກີບ ພີ່ນ້ອງເອີຍເນາະ. ກະອັນນີ້ກະທາງບ່າວຈັນເອົາເງິນຄອບຄົວຂອງບ່າວຈັນອີກ ພີ່ນ້ອງເອີຍເນາະ ທາງແມ່ນ້ອງເຊີນີ້ແຫຼະ ກະຮ່ວມສົມທົບເຂົ້າໄປນຳອີກເນາະ ໃຫ້ເພິ່ນຊື້ຊີ້ນຊື້ໄຂ່ເນາະ ຊື້ນ້ຳຊື້ໃນ ຊື້ຂອງຢູ່ຂອງກິນນັ້ນແຫຼະ ພີ່ນ້ອງເອີຍ ຊື້ເຫຼົ້າຢາປາປີ້ງເນາະ ໃຫ້ແຂກຄົນຜູ້ທີ່ເພິ່ນຈະມາຮ່ວມງານໃນມື້ວັນທີ 28 ນີ້ແຫຼະເນາະ. ທີ 27 ນີ້ສີເຜິ້ງສີທຽນເນາະ ມື້ກະກຽມ ມື້ຕັ້ງກອງບຸນນີ້ຄືວັນທີ 28 ອອກໃໝ່ 10 ຄ່ຳ ເດືອນ 3 ລາວເດີພີ່ນ້ອງເນາະ. ກະຂໍໂມເນາະ ແຜ່ບຸນເດີພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນເນາະ. ຜູ້ທີ່ເຂົ້າມາເບິ່ງມາຊົມຢູ່ໃນຕອນນີ້ເນາະ ທາງບ່າວຈັນກະກາບແຜ່ບຸນແຜ່ສິນນຳຕູ້ພໍ່ເນາະ ພີ່ນ້ອງເນາະ ມາເບິ່ງມາຊົມນຳກັນ ພີ່ນ້ອງເອີຍເນາະ. ບໍ່ຊ່ອຍເປັນປັດໄຈກະຊ່ອຍເບິ່ງຊ່ອຍຊົມ ຊ່ອຍຄອມເມັນເນາະ ຄ່ອຍສ່ຳກັບຊ່ອຍເຮັດບຸນນຳຕູ້ພໍ່ຂອງບ່າວຈັນຄືກັນ ພີ່ນ້ອງເອີຍເນາະ. ສາທຸເດີເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງ. ເອົາ ເຮົາມາຟັງເລື່ອງລາວບາດນີ້ພີ່ນ້ອງເນາະ ຟັງເລື່ອງລາວຂອງສາວພັນເນາະ. ຈື່ຈຳນ້ອງເພິ່ນໄດ້ຢູ່ບໍ່ພີ່ນ້ອງເອີຍເນາະ? ສາວພັນບ້ານພູນໝາກມີ້ເນາະ ເປັນຄອບຄົວທີ່ວ່າທຸກຍາກທີ່ສຸດໃນໝູ່ບ້ານຕອນນັ້ນພີ່ນ້ອງເອີຍເນາະ ຖືວ່າຂັດສົນກວ່າໝູ່ເນາະ. ແລະທີ່ນີ້ທາງພວກເຮົາກໍໄດ້ໄປພົບໄປເຈີ ແລ້ວກໍໄປສຳພາດລາວ ແລ້ວກໍເກີດໃຫ້ມີຜູ້ໃຫຍ່ໃຈດີຫຼາຍໆທ່ານຕອນນັ້ນເນາະ ຮ່ວມສົມທົບກັນ ແລ້ວກະເຮັດໃຫ້ມີເຮືອນຫຼັງນ້ອຍໆຫຼັງໜຶ່ງເກີດຂຶ້ນເນາະ ຫົກຕົ້ນນີ້ແຫຼະພີ່ນ້ອງເອີຍ. ທາງບ່າວຈັນໄດ້ສ້າງໃຫ້ເພິ່ນຫົກເສົາເນາະ ເປັນຂະໜາດ 4 ຄູນ 4 ເນາະ ບໍ່ໃຫຍ່ພີ່ນ້ອງເອີຍເນາະ. ແລ້ວກະຜ່ານໄປດົນນານແລ້ວເດ້ພີ່ນ້ອງເອີຍເນາະ ເຮືອນຊານບ້ານຊ່ອງກະໄດ້ຕາມທີ່ ຕາມງົບເນາະ ງົບບໍ່ຫຼາຍ ຕອນນັ້ນງົບປະມານ 2-3 ໝື່ນບາດເນາະ ກະໄດ້ເສົາໄມ້ ໄດ້ຂຽງເສົາ ແລ້ວກະແປ້ນເນາະ ແລ້ວກະບົກຄົບ ສັງກະສີ ຕອນນັ້ນ ກັບບວກຄ່າສົງຄ່າສ້າງກະເບິດໄປພໍດີເນາະ ບ່າວຈັນເຮັດໃຫ້ເນາະ ໃນງົບປະມານ 30,000 ບາດນະພີ່ນ້ອງເອີຍ ເຮືອນຫຼັງນັ້ນເນາະ ກະໄດ້ປະມານນັ້ນ ພໍຢູ່ພໍຊົນພໍເຊົາ ດີກວ່າເກົ່າຫຼາຍວ່າຊັ້ນຊະເນາະ. ແຕ່ທີ່ນີ້ມື້ນີ້ບັດເພາະວ່າເປີດໂທລະສັບມາພີ່ນ້ອງເອີຍ ນ້ອງເພິ່ນ ບ່າວຈັນກໍບໍ່ຈື່ໜ້າຕາເພິ່ນເນາະ ນີ້ເປັນຮູບ ຄິດວ່າຜູ້ສາວມາຈາກທາງໃດພີ່ນ້ອງເອີຍເນາະ ສົ່ງສຽງມາຂໍຄວາມຊ່ວຍເຫຼືອເນາະ. ມາຟັງເບິ່ງເລື່ອງລາວນ້ອງເພິ່ນນຳກັນອີກຄັ້ງໜຶ່ງກ່ອນພີ່ນ້ອງເອີຍເນາະ. ບ່າວຈັນເອີຍ ເຮົານີ້ເອງນະ ສາວພັນຢູ່ບ້ານໂພນໝາກມີ້ເມືອແລ້ວ ຜົວເຮົາປະແລ້ວ ບ່າວຈັນເອີຍ. ເຮົາທຸກເຮົາຍາກອີ່ຫຼີ ຜົວເຮົາປະແລ້ວ ເມືອແລ້ວ ເມືອຢູ່ເຮືອນແມ່ເຮົາ. ເຮືອນຕອນນັ້ນກະຜົວບໍ່ໄດ້ໃຫ້ເມືອ ເຮືອນຕອນນັ້ນກະປະໃຫ້ລາວໝົດ. ສະແດງວ່າປະຮ້າງກັບຜົວແຫຼະ ເຮືອນຊານນີ້ຊິເປັນຂອງຜົວເບິດເລີຍ ຕາມເບິ່ງນີ້ພີ່ນ້ອງເອີຍ ເພາະວ່າມັນຢູ່ບ້ານຜົວເນາະ. ມັນຊິເສຍປຽບໝ່ອງນີ້ແຫຼະພີ່ນ້ອງເອີຍ ການເຮັດເຮືອນສ້າງຊານໃຫ້ຄອບຄົວຄອບຄົວໜຶ່ງເນາະ ຝ່າຍຍິງນີ້ຈະເປັນຜູ້ເສຍປຽບ ເພາະວ່າຖ້າບໍ່ຖືກບໍ່ຕ້ອງກັນເນາະ ໜຶ່ງມານີ້ຜົວຕົບຕີ ຜົວໃຊ້ຄວາມຮຸນແຮງເນາະ ເມຍທົນບໍ່ໄດ້ ເມຍກໍປົບກໍໜີເມືອບ້ານເນາະ ເມືອນຳພໍ່ນຳແມ່ ແລະ ຊັບສິນທີ່ສ້າງສານຳກັນ ຢ່າງເຊັ່ນເຮືອນຊານເນາະ ບ້ານຊ່ອງນີ້ ມັນກໍຊິຕົກເປັນຂອງຜູ້ເປັນຜົວເດ້ເນາະ ຮີດເຂົາທາງນັ້ນເຂົາຖືກັນແບບນີ້ເດ້ພີ່ນ້ອງເອີຍເນາະ. ກະ ໂອ້ ຈັກວ່າຢູ່ພີ່ນ້ອງເອີຍ ຈັກຊິວ່າແນວໃດເນາະ. ຢູ່ບ້ານກະຫານ ເມືອຢູ່ເຮືອນພໍ່ແມ່ ເຮືອນພໍ່ແມ່ກະບໍ່ມີເຮືອນຢູ່ ເຮົາກໍຢູ່ເຮືອນຕ່າງກັນ ເຮືອນຕອນນ້ອຍໆ. ອັນນີ້ທາງບ່າວຈັນກະໄດ້ຖາມໄປວ່າ ຕອນນີ້ນ້ອງມາຢູ່ໃສ ໄປຢູ່ໃສຊັ້ນເນາະ ຈັ່ງພາລູກພາເຕົ້າອີ່ຫຍັງໄປນຳບໍ່ ວ່າຊັ້ນນະ ພີ່ນ້ອງເອີຍເນາະ. ນ້ອງເພິ່ນບອກວ່າ ຕອນນີ້ໄດ້ກັບມາຢູ່ບ້ານພໍ່ບ້ານແມ່ ຢູ່ບ້ານກ້າຫານເນາະ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ຫອບລູກມາເບິດສອງເນາະ ແຕ່ວ່າເຮືອນນະເປັນຄອບຄົວ. ໂດຍ ເອົາມາໝົດສອງຄົນນະ ເຮົາລ້ຽງເອງ ຢູ່ເຮືອນນ້ອຍໆ ເຮັດຫຼັງນ້ອຍໆ ເຂົ້າກິນກໍບໍ່ມີແຫຼະ ອ້າຍບ່າວຈັນເອີຍ. ເຮົາເວົ້າກັບເຈົ້າກໍເຮົາຢາກໄຫ້ແຫຼະ ເຂົ້າກິນກໍບໍ່ມີ ເຮືອນເຈົ້າເຮັດໃຫ້ກໍປະໃຫ້ລາວໝົດ. ພີ່ນ້ອງເອີຍ ບາດນີ້ເນາະ ຈັກຊິວ່າແນວໃດ ຈັກຊິຊ່ອຍແນວໃດ ທາງບ່າວຈັນກໍໄດ້ເນາະ. ເປີດມາໂທລະສັບມາ ພໍພົບພໍ້ໄປຊີ້ ແລ້ວກໍມີແຕ່ພຸ້ນແຫຼະພີ່ນ້ອງເອີຍ ຂຶ້ນໄປພຸ້ນແຫຼະ ຈັ່ງຊິແວະໄປຫານ້ອງເພິ່ນເນາະ. ລາວກິນຢາບ້າ ລາວກິນຢາມານະ ລາວຕີເຮົາ ລາວກໍເລີຍໃຫ້ເຮົາເມືອຢູ່ເຮືອນແມ່ເຮົານີ້. ຫຼາຍແລ້ວຊະພີ່ນ້ອງເອີຍ. ໂດຍ ໂດຍ ປະກັນແລ້ວ ດົນແລ້ວ ເຮັດແລ້ວ ອັນນັ້ນນະ ປະກັນມັນດົນແລ້ວ ລາວປະແລ້ວ. ເຮົາໄຫ້ຕະຫຼອດເລີຍ ເຮົາຄິດຕອນເຈົ້າເຮັດໃຫ້ຂ້ອຍເຮືອນນັ້ນ ເຮົາກໍເລີຍຢາກໄຫ້. ມັນຕີເຮົາ ເຮົາກໍເລີຍເມືອ ລາວກິນ ລາວສູບຢາບ້າ ເຂົ້າກິນກໍບໍ່ມີ. ດຽວນີ້ເຮົາເຂົ້າກິນກໍບໍ່ມີ ເຮືອນຢູ່ກໍບໍ່ມີ ຢູ່ເຮືອນພໍ່ແມ່ ເຮືອນຫຼັງນ້ອຍໆ ສ່ຳເຮົາຢູ່ກັບຜົວເຮົາເຮືອນເກົ່ານັ້ນແຫຼະ. ໂດຍ ນີ້ແຫຼະເຮືອນເຮົາຢູ່ ເຮົາມີເຮືອນຢູ່ ເຮືອນຫຼັງນ້ອຍໆ. ພີ່ນ້ອງເອີຍເນາະ ກະເປັນຂ່າວຄາວ ເປັນເລື່ອງລາວທີ່ບໍ່ຢາກໃຫ້ເກີດເນາະ ທາງພວກເຮົາ ຫຼືວ່າທາງບ່າວຈັນກະບໍ່ໄດ້ຄິດເນາະວ່າຄອບຄົວຂອງນ້ອງເພິ່ນຊິເປັນແບບນີ້ ພີ່ນ້ອງເອີຍເນາະ. ອັນນີ້ກະຖືວ່າ ຄິດວ່າຈັກມື້ວ່າຊິຂຶ້ນໄປຢ້ຽມໄປຢາມຢູ່ເນາະ ປ້າລຸງວ່າຢາກໃຫ້ໄປຫາຢູ່ ພີ່ນ້ອງເອີຍ ທາງຄອບຄົວຂອງນ້ອງພັນເພິ່ນນີ້ເນາະ. ແຕ່ວ່າບ່າວຈັນບັດມັນໄກແຮງເນາະ ຢູ່ເມືອງນອງພຸ້ນ ພີ່ນ້ອງເອີຍ. ຢູ່ເມືອງນອງກະບໍ່ແມ່ນວ່າຢູ່ໃນຕົວເມືອງນອງເດ້ເນາະ ມັນແຊກເຂົ້າໄປໃນໝູ່ບ້ານອີກເນາະ ເປັນເກືອບ 20-30 ກິໂລ ສະເພາະຈາກທາງຍ່າງເຂົ້າໄປນະເນາະ ກະທາງກະຖືວ່າຄ່ອນຂ້າງຈະໂຫດ. ຕອນນັ້ນ ສະໄໝຕອນນັ້ນ ຕອນບ່າວຈັນໄປວົນວຽນຢູ່ແຖວນັ້ນ ຕອນນັ້ນນະ ບ່າວຈັນເອົາລົດອັນພໍ່ເຖົ້າໂຕໜຶ່ງນະ ພີ່ນ້ອງເອີຍເນາະ ລົດດີໂວ ຕີນຊອດອຶກກະທຶກເນາະ ຖືກບາງເພີງ ຖືກອັນວ່າເຕັກຕະປູເພິ່ນເນາະ ເຂົາເຕັກຕະປູເຂົາ ຊິແບບມັນ ທາງມັນປ່ຽວ ເຮົາກະຢ້ານຢູ່ ພີ່ນ້ອງເອີຍເນາະ ເຮົາໄປຕອນນັ້ນ ກະດີທໍ່ເອີ້ນໝູ່ເອີ້ນພວກໄປຊ່ອຍທັນ ຕອນນັ້ນກະໄດ້ເນາະ. ປາໂທ້ ເນາະ ບ້ານພູນໝາກມີ້ກະຖືວ່າເລິກກວ່າໝູ່ທີ່ເຮົາເຂົ້າໄປມາເນາະ ໄກ ພີ່ນ້ອງເອີຍ. ກະມີຫຼາຍຄົນຢູ່ເນາະ ວ່າຢາກໃຫ້ພວກເຮົາ ຢາກໃຫ້ທາງບ່າວຈັນນີ້ເຂົ້າໄປຫາທາງຄອບຄົວນີ້ແຫຼະ ນ້ອງພັນເນາະ ກັບບ່າວສອນ ພີ່ນ້ອງເອີຍ. ຕອນນີ້ໄດ້ປະໄດ້ຮ້າງກັນແດ່ເດີວ່າຊັ້ນເນາະ ດ້ວຍເສບຂອງມຶນເມົາ ຜູ້ເປັນຜົວວ່າຊັ້ນເນາະ. ເມົາຫືດເມົາຢາມາແຫຼະ ຕົບຕີເມຍເນາະ ກໍເລີຍເຮັດໃຫ້ເມຍນັ້ນໜີມາຢູ່ນຳພໍ່ນຳແມ່ ຢູ່ບ້ານກ້າຫານເນາະ ບາດນີ້ເມືອງເຊໂປນ ພີ່ນ້ອງເອີຍ. ປາດໂທ້ ຂວມອັນນ່າໂລກກັນເຂົ້າມາພີ້ເລີຍ ບາດນີ້ ພີ່ນ້ອງເອີຍເນາະ ຢູ່ບ້ານຂອງນ້ອງໄດເນາະ ນ້ອງໄດບ້ານສະແລວ ອັນນີ້ກໍໄດ້ ພີ່ນ້ອງເອີຍ. ໂອ້ຍເນາະ ນີ້ແຫຼະ ເອົາຄູ່ເອົາຄອງກໍໄດ້ ພີ່ນ້ອງເອີຍເນາະ ກໍສ່ຽງຢູ່ໄດ໋ ອັນນີ້ກໍໄດ້ເນາະ ເວົ້າເຖິງເລື່ອງບຸນວາສະໜາຄືກັນເນາະ ການເລືອກຄູ່ເລືອກຄອງນີ້ກໍ ຕອນນັ້ນກໍນ້ອງເພິ່ນກໍດີໆຢູ່ ບ່າວສອນເພິ່ນກໍໄດ້ ພີ່ນ້ອງເອີຍເນາະ ດີຢູ່ ແຕ່ວ່າບັດພໍໄດ້ເຮືອນໄດ້ຊານແຫຼະ ຊິແມ່ນພາກັນເສບຫືດເສບຢາບໍ ຫຼືວ່າແນວໃດເນາະ ອັນນີ້ກໍໄດ້ ບໍ່ໄດ້ພໍ້ກັນປະມານ 2 ປີເດ້ ທີ່ບ່າວຈັນໄປເຮັດເຮືອນໃຫ້ລາວນີ້ ພີ່ນ້ອງເນາະ. ບັດທີນີ້ເພາະວ່າມາປະມາຮ້າງກັນ ແລ້ວກະ ເອົ້າ ພີ່ນ້ອງເອີຍ ຈັ່ງໃດກະມີແຕ່ໃຫ້ນ້ອງພັນເພິ່ນສູ້ໆດ້ວຍກັນເນາະ ໄວ້ມີໂອກາດເນາະ ດຽວຊິພາພີ່ພານ້ອງໄປເບິ່ງວ່ານ້ອງເພິ່ນຢູ່ກັນແບບໃດ ບາດນີ້ກັບລູກສອງຄົນເນາະ ມາອາໄສພໍ່ ພໍ່ກະເຮືອນນ້ອຍ ວ່າຊັ້ນ ກະເລີຍອອກເຮືອນ ເຫັນສົ່ງມາໃຫ້ຢູ່ຮູບນີ້ ພີ່ນ້ອງເອີຍເນາະ ເພິ່ນຢູ່ກັບລູກເພິ່ນຫຼັງນ້ອຍໆ ບາດນີ້ ເຮືອນຢູ່ບ້ານກ້າຫານວ່າຊັ້ນ. ດຽວເປັນເລື່ອງຈິງ ຫຼືວ່າເລື່ອງເທັດ ກະດຽວທາງພວກເຮົາຊິຕາມໄປແລ້ວກັນ ໄປເບິ່ງເນາະ ວ່ານ້ອງເພິ່ນຢ່າຮ້າງກັນດ້ວຍຄວາມບໍ່ຖືກບໍ່ຕ້ອງກັນອີ່ຫຼີບໍ່ເນາະ ດຽວຊິໄປສືບຖາມໃຫ້ເດີພີ່ນ້ອງເດີເນາະ. ອັນນີ້ກະມາບອກພີ່ບອກນ້ອງວ່າມັນມີເລື່ອງລາວແບບນີ້ເກີດຂຶ້ນກັບອັນຄອບຄົວຂອງນ້ອງພັນເພິ່ນ ກັບບ່າວຈັນບັດຄິດເຫັນທາງຄອມເມັນໜຶ່ງມື້ນັ້ນກະພີ່ນ້ອງຫຼາຍຄົນເນາະ ເພິ່ນວ່າໃຫ້ໄປຢ້ຽມນ້ອງແດ່ເນາະ ໄປຢ້ຽມໄປຢາມສາວພັນແດ່ ບ້ານພູນໝາກມີ້ ເປັນຢູ່ກິນກັນແນວໃດແລ້ວວ່າຊັ້ນ ພີ່ນ້ອງເອີຍ ເຕີບໂຕສ້າງສາພັດທະນາໄປເອງໄດ້ແລ້ວບໍ່ເນາະ. ເນື່ອງໃນມັນໄກກໍເລີຍບໍ່ໄດ້ໄປ ວ່າທີ່ນີ້ບັດມີຂ່າວໆແບບນີ້ເກີດຂຶ້ນອີກ ໂອ້ຍເນາະ ຈັກຊິວ່າແນວໃດ ພີ່ນ້ອງເອີຍ ທາງບ່າວຈັນກໍໄດ້ ເອົ້າ ພີ່ນ້ອງເອີຍເນາະ ແລ້ວແຕ່ໃຜຊິເປັນ ແຕ່ລະຄູ່ແຕ່ລະຄົນກໍໄດ້ເນາະ ເຮົາກໍຊ່ອຍໄດ້ສ່ຳທີ່ຊ່ອຍແລ້ວກັນ ພີ່ນ້ອງເອີຍເນາະ. ເວນກຳ ບຸນໃຜກຳມັນເນາະ ຫຼາຍຄົນກໍຫຼາຍເປັນ ພີ່ນ້ອງເອີຍ ບັນຫາມີກັນທຸກຄົນເນາະ ຊິຂຶ້ນຢູ່ກັບມີໜ້ອຍມີຫຼາຍ ຍັງດີແຫຼະ ຍັງບໍ່ເຖິງຂັ້ນບາດເຈັບເນາະ ຮູ້ວ່າເພິ່ນບໍ່ດີ ແລ້ວກະເຮົາຖອຍອອກມາ ແລ້ວກະເລີ່ມຕົ້ນໃໝ່ເນາະ ພີ່ນ້ອງເນາະ ເລີ່ມຕົ້ນຊີວິດໃໝ່ ບໍ່ ຫາກຊິມີຢູ່ດອກເນາະ ຜູ້ທີ່ພ້ອມຈະສ້າງຈະສານຳ ກໍຂໍໃຫ້ມັນວິດມັນວ່າງອີ່ຫຼີເດີກັນເນາະ ຢ້ານແຕ່ບໍ່ວິດບໍ່ວ່າງກັນ ແຕ່ຕາມງໍ້ຕາມແງ່ກັນຢູ່ແຫຼະ ໂອ້ຍ ພີ່ນ້ອງເອີຍເນາະ ມັນບໍ່ວິດຈັກເທື່ອແຫຼະ. ນ້ອງອອນກະອັນນັ້ນຢູ່ ນີ້ກໍໄດ້ ພີ່ນ້ອງເອີຍ ນ້ອງເພິ່ນກະ ລູກຜົວຍັງບໍ່ທັນໄດ້ອອກຈາກສູນບຳບັດເນາະ ຜົວວ່າປ່ວຍ ຜົວປ່ວຍໜັກ ແລ້ວນ້ອງເພິ່ນບໍ່ມີເງິນໄປເອົາບາດນີ້. ກ່ອນອື່ນກໍຕ້ອງຂໍຂອບພະຄຸນທາງພະອາຈານເນາະ ຈາກຝັ່ງໄທ ພີ່ນ້ອງເອີຍ ເພິ່ນມອບໃຫ້ບ່າວຈັນ ອັນວ່າເງິນເນາະ 7000 ບາດ ພີ່ນ້ອງເອີຍ ເອົາໃຫ້ໄປ ໃຫ້ນ້ອງອອນເພິ່ນໄປເສຍຄ່າຮີດເນາະ ຄ່າຮີດຄ່າຄອງ ເພື່ອຊິໄດ້ຂຶ້ນເຮືອນຂຶ້ນຊານທາງຍາດຕິພີ່ນ້ອງທາງນັ້ນ ເວລາລູກຜົວຮ້າຍ ພີ່ນ້ອງເອີຍເນາະ. ແຕ່ວ່າທາງບ່າວຈັນບັດລົງມາບ້ານກ່ອນ ຮອບນີ້ ກັບໄປຫານ້ອງເພິ່ນມື້ນັ້ນ ນ້ອງເພິ່ນບອກວ່າ ຍາດພີ່ນ້ອງເພິ່ນຍັງບໍ່ຢູ່ເຮືອນ ຍັງໄປກົ້ນມັນເນາະ ລໍອີກ 3-4 ມື້ວ່າຊັ້ນ ກໍເລີຍພາກັນລົງມາບ້ານກ່ອນ ທາງບ່າວຈັນກໍໄດ້ເນາະ. ດຽວຊິພານ້ອງອອນເພິ່ນເອົາເງິນສ່ວນນີ້ແຫຼະໄປໃຫ້ ມອບໃຫ້ເພິ່ນເນາະ. ທາງພະອາຈານເພິ່ນກໍບອກຢູ່ວ່າ ບໍ່ຕ້ອງໄປຊື້ເປັນສັດເປັນຫຍັງໄປໃຫ້ເພິ່ນເດີວ່າຊັ້ນເນາະ ມອບເປັນເງິນເອົາເນາະ. ສ່ວນເພິ່ນຊິໄປເຮັດແນວໃດກໍແລ້ວແຕ່ເພິ່ນວ່າຊັ້ນ ພີ່ນ້ອງເອີຍເນາະ. ຈັ່ງໃດກໍສູ້ໆ ພີ່ນ້ອງເອີຍເນາະ ເວນກຳໃຜມັນວ່າຊັ້ນຊະເນາະ. ຈັ່ງໃດກໍຂໍໃຫ້ນ້ອງເພິ່ນສູ້ໆເນາະ ພົບພໍ້ທາງອອກທີ່ດີເນາະ ມີຄວາມຄິດທີ່ໃໝ່ໆ ແລ້ວກັນ ພີ່ນ້ອງເອີຍເນາະ ບໍ່ຕ້ອງຈົມປັກກັບສິ່ງທີ່ບໍ່ດີເນາະ ຮູ້ວ່າມັນບໍ່ດີແລ້ວ ເຮົາກໍດີດຕົວອອກມາໄດ້ກໍຍິ່ງດີເນາະ ພີ່ນ້ອງເນາະ. ຈັ່ງໃດກໍສູ້ໆແລ້ວກັນ ສຳລັບຄອບຄົວຂອງນ້ອງພັນເດີ ພີ່ນ້ອງເດີເນາະ ໄດ້ຢ່າຮ້າງກັບນ້ອງສອນວ່າຊັ້ນເນາະ ໄດ້ແຍກກັນຢູ່ແລ້ວ ເຮືອນກໍຕົກເປັນຂອງຜູ້ເປັນຜົວເນາະ. ເຮີ້ຍ ເອົາ ໄວ້ມີໂອກາດ ດຽວຊິຕາມລາວໄປເບິ່ງຮອດເຮືອນຮອດຊານເນາະ ໄປສອບຖາມຕົວເປັນໆ ວ່າເລື່ອງຈິງມັນເປັນແນວໃດເນາະ. ດຽວໄປເບິ່ງໄປຊົມກັນແລ້ວກັນ ມື້ໜ້າຊິພາພີ່ພານ້ອງໄປເບິ່ງອີກເນາະ. ມື້ນີ້ທາງບ່າວຈັນໄປຮັບລູກສາວກ່ອນ ພີ່ນ້ອງເອີຍເນາະ ຮອດເວລາແລ້ວ ຮັບລູກສາວແລ້ວກໍເຕີມເຂົ້າເຕີມຂອງ ຕຽມບຸນເດືອນສາມ ພີ່ນ້ອງເອີຍເນາະ ບຸນຢູ່ໃນວັດບ້ານເຮົາເນາະ. ທາງບ່າວຈັນຊິແຈກນ້ຳ ນ້ຳກິນ ນ້ຳດື່ມ ນ້ຳສົ້ມ ນ້ຳຫວານນີ້ແຫຼະ ພີ່ນ້ອງເອີຍເນາະ ຕາມກຳລັງເຮົາເນາະ ກັບແມ່ນ້ອງເຊີເພິ່ນວ່າມັນເຄີຍເຮັດແລ້ວກໍຢາກເຮັດວ່າຊັ້ນ ພີ່ນ້ອງເອີຍເນາະ. ຈັ່ງໃດກໍຖ້າພໍ່ແມ່ພີ່ນ້ອງຢາກຮ່ວມດ້ວຍຊ່ວຍກັນ ຢາກທານນຳບ່າວຈັນເນາະ ຢາກຮ່ວມໃນໂຮງທານຂອງບ່າວຈັນກໍຍິນດີເດີ ພີ່ນ້ອງເດີ. ວັນທີ 21 ເນາະ ຍັງມີເວລາອີກ ຕຽມໂຕອີກມື້ໜຶ່ງ ມື້ອື່ນ ມື້ຮືແມ່ນ ພີ່ນ້ອງເອີຍ ກະພຸ້ນແຫຼະເນາະ ເປັນບຸນປະຈຳປີ ບຸນເປີດເລົ້າເຂົ້າເນາະ ກະຊິ ບ່າວຈັນຊິ ອັນວ່າ ແຈກນ້ຳເດີພີ່ນ້ອງເນາະ. ມີຜູ້ໃດຢາກສົມທົບນຳກະຍິນດີເນາະ ມື້ 3 ຄ່ຳເນາະ ອອກໃໝ່ 3 ຄ່ຳ ເດືອນ 3 ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມກັນອີກເນາະ ຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ເຈີກັນໃໝ່ເນາະ ໄປ.